ຕິດກ່ອງຂະໜົມນະ. ໂດຍ. ຮະ? ໂດຍ. ກ່ອງຂະໜົມມີເທົ່າໃດນະ? ຂະໜົມຫຍັງກໍ ຂະໜົມພິເສດບໍ່? ໂດຍ. ໂທ້ ເປີດມາກ້ອນບັກໃຫຍ່ເນາະ. ໂດຍ. ໂອ້ ກ້ອນໃຫຍ່ດີແລ້ວເນາະ. ໂດຍ. ຈັກລ້ານນັ້ນນະ? ອ້າວ ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາບັດນີ້ ໂອ້ ເຮືອນນ້ອງສີດອກແຄ ເຕັມໄປດ້ວຍດິນບລັອກ ພີ່ນ້ອງເອີຍເນາະ ຕົ້ນເສົາເນາະ ທໍ່ ພີ່ນ້ອງເອີຍເນາະ ໄມ້ພາເຊີລາ ໄມ້ເຮັດໂຄງຫຼັງຄາເນາະ ຫ້ອງນ້ຳຫ້ອງໃນເພິ່ນ ພີ່ນ້ອງເອີຍເນາະ. ມາຫານ້ອງດອກແຄເພິ່ນກ່ອນເນາະ. ໂອ້ ເຮັດຫຍັງເດ້ເນາະ? ສະບາຍດີເດີ. ສະບາຍດີ. ຊິເຮັດຫຍັງລະ? ອັນນັ້ນ ອຸ່ນເຂົ້າ. ອຸ່ນເຂົ້າເຢັນບໍ່? ໂດຍ. ໂອ້ ບໍ່ອຸ່ນບໍ່ໄດ້ບໍ່? ກິນບໍ່ແຊບເນາະ. ໂດຍ. ມາພີ່ເນາະ ເອີຍ ມາພີ່ນີ້ເນາະ ພີ່ນ້ອງເອີຍເນາະ. ມາກະເຫັນດິນບລັອກເຕັມຢູ່ບາດນີ້ເນາະ. ໂດຍ. ໂອ້ຍ ຄັກອີ່ຫຼີນີ້ເນາະ ຈວດຈາດຢູ່ເນາະ. ບ່າວບຸນຄົງໂທມາບອກຢູ່ວ່າ ມາຖ່າຍແດ່ເດີວ່າຊັ້ນເນາະ ມາຮຽບຮ້ອຍແລ້ວວ່າຊັ້ນ ອັນດິນບລັອກເພິ່ນວ່າເນາະ. ໂດຍ. ທາງບ່າວບຸນຄົງເນາະ ຊ່ອງລົມເນາະ ຫ້ອງນ້ຳມັນຕ້ອງມີຊ່ອງລົມລະບາຍອາກາດ ພີ່ນ້ອງ ຖືວ່າຖືກຕ້ອງເນາະ. ມີ ມີ ມີຄົບເນາະ ເວົ້າງ່າຍໆຊະ. ໂດຍ. ເນາະ ເສົາ ພີ່ນ້ອງເອີຍເນາະ ສີ່ຕົ້ນເນາະ. ອັນນີ້ນະ ສາມທໍ່ບໍ່ນ້ອງ? ບໍ່ ສາມ ສາມເນາະ. ໂດຍ. ຍົກໄປນີ້ກໍຊິໜັກເຕີບເດ້ເນາະ ໄປເຮັດຢູ່ພຸ້ນເນາະ ກິ່ງໄປພຸ້ນເນາະ. ໂດຍ. ເອົາແບບວ່າເຮົາເຮັດແບບນີ້ແລ້ວກໍ ບໍ່ໄດ້ກໍ ເຮັດແບບນີ້ກໍເຮັດແບບນີ້. ແມ່ນ ກິ່ງເອົາຫັ້ນແຫຼະ ຖືກແລ້ວ. ເຮົາ ອັນ ມັນບໍ່ແຕກບໍ່? ເຮົາຍົກຂຶ້ນແລ້ວເຮົາກໍກິ່ງໄປ ຄະແນນວ່າຄະແນນມັນຖືກບາງຫີນນີ້ແຕກໄດ໋. ໂດຍ. ມັນບໍ່ພຽງນະ ຖ້າດິນບໍ່ພຽງໝ່ອງໃດໝ່ອງໜຶ່ງນະ ມັນຊິຫວບລົງໂລດແຫຼະ ເພໂລດໄດ໋ ແຕກເລີຍນີ້ ເພາະວ່າເຫຼັກເຂົາເຈົ້າໃສ່ບໍ່ໄດ້ຫຼາຍປານໃດເດ້. ໂດຍ. ໜ້ອຍໜຶ່ງພີ່ນ້ອງເອີຍເນາະ ຄືຂ້ອຍຕອນນັ້ນຂ້ອຍກິ່ງ ກິ່ງ ກິ່ງໄປແລ້ວມັນ ບາງທີມັນເປັນກ້ອນແບບນີ້ແຫຼະ ນີ້ກ້ອນສ່ຳນີ້ແຫຼະ. ໂດຍ. ພຸບລົງໄປເລີຍ. ຊື້ໃໝ່. ແມ່ນ ຈຳເປັນຕ້ອງໄດ້ຊື້ໃໝ່ແຫຼະ ເພາະວ່າມັນແຕກເດ້. ໂດຍ. ມັນໝຸ່ນປຸຍໆເລີຍ. ສາມຄົນ ສີ່ຄົນ ແພ້ບໍ່? ແພ້ ສາມສີ່ຄົນຍົກນະແພ້ຢູ່. ໂດຍ. ເນາະ ນີ້ຍົກຄົນລະເນາະ ຂ້າງລະສອງກໍໄດ້ຢູ່. ຂ້າງລະສອງ ເອົາແບບວ່າເຂົາເອົາລົງໃນຂຸມ ເຂົາເອົາລົງແບບໃດ? ເອີ ເຂົາເຈົ້າກໍມີວິທີຂອງເຂົາເຈົ້າແຫຼະ. ອ້າຍມີບໍ່? ຂ້ອຍກໍ ເຄີຍບໍ່? ເຄີຍເຫັນບໍ່? ເຄີຍເຫັນ ເຄີຍອັນເອົາລົງຢູ່. ໂດຍ. ເຄີຍເອົາລົງ ເອົາໄມ້ກາດກ່ອນ ເອົາໄມ້ກາດ ໄມ້ກາດແລ້ວເຮົາກໍເອົາໄຫຼລົງຕາມໄມ້. ໂດຍ. ເອົາໄຫຼລົງຕາມໄມ້ໃຫ້ມັນຮອດພື້ນດິນ ແລ້ວເຮົາກໍພາກັນລົງໄປ ແລ້ວກໍຍົກອອກ ຍົກອອກແລ້ວກໍເອົາໄມ້ອອກ ກໍວາງເລີຍ. ມັນກໍມີຫຼາຍວິທີ ພີ່ນ້ອງເນາະ ຄັນວ່າບໍ່ຢາກໜັກກໍ ນີ້ເຂົາຈັກເຂົາ ໃສ່ລົດຍົກແຫຼະ ຄັນແນວບໍ່ຢາກອັນໃສ່ຄົນກໍໄດ້ ໃສ່ລົດຍົກ. ອັນນີ້ເຂົາເຈົ້າໃສ່ລົດຍົກລົງເນາະ. ໂດຍ. ມັນກໍຊິສະບາຍແດ່ພີ່ນ້ອງເອີຍເນາະ. ໂອ້ ປູນກໍມາຄົບເບິດເລີຍນີ້ເນາະ. ໂດຍ. ອໍ ສັ່ງອຸປະກອນເບິດໄປຈັກລ້ານເດ້ອັນນີ້ເນາະແຄ? ຈັກ 6 ລ້ານເທົ່າໃດເກາະມື້ກີ້ນີ້. ບໍ່? ໂດຍ. ແປ້ນນີ້ກະ ອັນນີ້ ມາມື້ກີ້ນີ້ ໄມ້ພາເຊີລາ ອັນນີ້ແປ້ນ. ໂດຍ. ໄມ້ໂຄງມັນເນາະ. ອ້າວ ຈັກໜ້ອຍເນາະ ເອົາເຂົ້າລົດບໍ່ໄດ້ອີກ ວາງບ່ອນນີ້. ໜຶ່ງ ສອງ ສາມ ສີ່ ຈັກແຜ່ນນະ? ຫ້າແຜ່ນແມ່ນບໍ່? ສີ່ ສີ່ບໍ່? ໂດຍ. ມື້ແລງນີ້ນອນຫຼັບຢູ່ບໍ່ ມື້ແລງ? ບໍ່ໄດ້ກິນເຂົ້າ. ອຸປະກອນມາເຕັມແບບນີ້ ຂ້ອຍຄືໄປເບິ່ງຄລິບອັນ ຄລິບ ບ່າວບຸນຄົງອະ ຄລິບກ່ອງຂະໜົມນະ. ໂດຍ. ຮະ? ໂດຍ. ກ່ອງຂະໜົມມີເທົ່າໃດ? ຂະໜົມຫຍັງ? ກ່ອງຂະໜົມພິເສດບໍ່? ໂດຍ. ປາດໂທ້ ເປີດມາກ້ອນບັກໃຫຍ່ເນາະ. ໂດຍ. ໂອ້ ກ້ອນໃຫຍ່ດີແລ້ວເນາະ. ໂດຍ. ຈັກລ້ານນັ້ນນະ? 10 ຮະ? 58 ແສນ. 50 ລ້ານ. ໂດຍ. 8 ແສນ. ໂດຍ 8 ແສນ ຕັ້ງກໍ 50 ປາຍລ້ານແຫຼະ. 50 ປາຍລ້ານ ບໍ່ແມ່ນ 58 ລ້ານບໍ່? 58 ບໍ່? ຈັກແລ້ວ ຂ້ອຍກໍເຫັນແຕ່ລາວເຊີໄພຣສ໌ເຈົ້າ. ດີໃຈແຮງຈົນລືມ. ອັນນີ້ໝົດນີ້ແຫຼະອ້າຍ. ປາເສື້ອດຳໆນະບໍ່? ອັນນັ້ນເງິນ ແບບວ່າເພິ່ນໃຫ້ເຂົ້າໄຟບໍ່ ຫຼືວ່າຈັ່ງໃດ? ແບບ ເຂົ້າໄຟ ແລ້ວກະເຮັດຫ້ອງນ້ຳ ເຮັດຫ້ອງນ້ຳນຳເນາະ. ໂດຍ. ຂ້ອຍເປັນດອກແຄນີ້ ຂ້ອຍສະຫຼົບໄປແລ້ວຂ້ອຍ. ຈົນຫາຍໃຈບໍ່ໄດ້ມື້ກີ້ນີ້. ຮະ ແບບວ່າ ຄືແບບມັນບີບຫົວໃຈແບບນັ້ນເນາະ. ບໍ່ໄດ້ກິນເຂົ້າເລີຍ. ລາວມາເຊີໄພຣສ໌ເຈົ້າຈັກໂມງ? ຕອນຈັກໂມງ? ຕອນ ຄືວ່າ 9 ໂມງບໍ 10 ໂມງ. ຕອນ 10 ໂມງ ແມ່ນບໍ່ 10 ໂມງ? ຄືວ່າລາວມາແຕ່ຫວຽດເດ້. 10 ໂມງຕອນເຊົ້າ. ໂດຍ ຕອນເຊົ້າ. ລາວມາກ່ອນຂ້ອຍບໍ່ ຫຼືວ່າຂ້ອຍມາກ່ອນລາວ? ຫຼືລາວມາກ່ອນ. ມາກ່ອນຂ້ອຍເນາະ. ໂດຍ. ຮອດບໍ່? ຍັງບໍ່ຮອດ 9 ໂມງ. ປະມານ 8 9 ໂມງເນາະ. ໂດຍ. ຂ້ອຍມາປະມານ 12 ໂມງເນາະ. ແມ່ນແຫຼະ. ໂດຍ. 12 ໂມງ ຫຼື 11 ໂມງປາຍໆແຫຼະພີ່ນ້ອງ ປະມານນີ້ແຫຼະເນາະ. ມາຫາທາງດອກແຄ ກໍເລີຍແບບບໍ່ໄດ້ອັນນັ້ນເນາະ ບໍ່ໄດ້ເຫັນບ່າວບຸນຄົງເພິ່ນພີ່ນ້ອງເອີຍເນາະ. ເພິ່ນມາເຊີໄພຣສ໌ເງິນດອກແຄ ຂ້ອຍເຫັນ ຂ້ອຍເບິ່ງຄລິບຄ່າວໆວ່າບຸນຄົງວ່າ ນ້ອງດອກແຄໄດ້ຮັບຂ່າວດີວ່າ ໂຊກໃຫຍ່ຫຼົ່ນທັບ ວ່າຫຍັງປະມານນີ້. ປາດໂທ້ ເຂົ້າໄປເບິ່ງຄລິບຄ່າວໆ ກະບໍ່ໄດ້ເບິ່ງຍາວແລ້ວ ຂ້ອຍກໍໄດ້ເບິ່ງຄ່າວໆ ແລ້ວກໍຮູ້ວ່າເປັນເງິນແລ້ວກໍຢ່າແຫຼະ. ໂດຍ. ລາວໃຫ້ອັນ ເຈົ້າຖືມ້ຽນບໍ່ ຫຼືວ່າລາວຖືມ້ຽນໃຫ້? ເອົາໄວ້ນຳອ້າຍບຸນຄົງ. ອັນຕະລາຍໄດ໋ເນາະ ເງິນສົດຊ້ຳໃຫ້ເພິ່ນຖືໄວ້ໃຫ້ເນາະ. ໂດຍ. ເພາະວ່າເຮືອນກໍຍັງບໍ່ດີເດ້. ໂດຍ. ເພາະວ່າອັນເຫັນ FC ຄອມເມັນຢູ່ວ່າ ໂອ້ຍ ວ່າຄັນວ່າອັນເງິນສົດມານີ້ມັນກະອັນຕະລາຍເດ້ວ່າຊັ້ນ. ໂດຍ. ດ້າມລ້ານດ້າມໃດຄືເດ້ ນີ້ກ້ອນໂຕເລີຍເນາະ ກ້ອນໃຫຍ່ເນາະ. ແບບວ່າທາງພໍ່ລາວກະເອົາໃຫ້ມ້ຽນ 10 ລ້ານ ເພາະໄດ້ພໍໄດ້ຊື້ເຄື່ອງຂອງ ແລ້ວກະເວລາເຈັບໄຂ້. ກະເນາະ. ໂດຍ. ດີໃຈນຳເນາະ ນ້ອງເພິ່ນພີ່ນ້ອງເອີຍ ນ້ອງດອກແຄເນາະ ເພິ່ນໄດ້ບ້ານ ໄດ້ແປງບ້ານເນາະ. ໂດຍ. ແປງບ້ານນີ້ກໍຄືແບບນີ້ແຫຼະ ໃສ່ປະຕູໃໝ່ເນາະ ປະຕູໜ້າຕ່າງ ແລ້ວກໍໄດ້ຫ້ອງນ້ຳໃຊ້ສະດວກສະບາຍພີ່ນ້ອງເອີຍເນາະ. ຍິ້ມມ່ວນມືເລີຍ. ຮະ? ວ້າ ຍິ້ມມ່ວນມືເລີຍມື້ນີ້. ຍິ້ມເບິດມື້ເລີຍ. ໂດຍ. ຄົນແຮງມັກ ຍິ້ມ. ຕັ້ງແຕ່ເກີດມາກັບເນາະ ເຮົາກໍບໍ່ເຄີຍມີແບບນີ້ເນາະ. ໂດຍ. ບໍ່ເຄີຍແບບວ່າຊິມີຄົນມາໃຫ້ແບບນີ້ເນາະ. ໂດຍ. 1,000 2,000 ກໍເຄີຍໄດ້ບໍ່? ເຖິງວ່າເຮັດວຽກກໍແບບວ່າຂາຍມັນອີ່ຫຍັງກໍບໍ່ມີເດ້. ວ່າເຂົາເຈົ້າມີບໍ່? ເຈົ້າເຄີຍຂໍເງິນເຂົາເຈົ້າບໍ່ 1,000 2,000 ນີ້? ເຂົາເຈົ້າເຄີຍໃຫ້ບໍ່? ຂໍເງິນ ຂໍເງິນນຳຄົນອື່ນນີ້? ບໍ່ເຄີຍຂໍ. ແລ້ວກໍບໍ່ມີຄົນເຄີຍໃຫ້ບໍ່? ຄັນ ວ່າມີ ອັນນີ້ຄົນເຮົາບໍ່ໄດ້ຮູ້ຈັກເພິ່ນ. ໂດຍ. ເນາະ ບໍ່ໄດ້ຮູ້ຈັກກັນເລີຍເນາະ ແບບວ່າກໍບໍ່ໄດ້ແມ່ນພີ່ນ້ອງ ແຕ່ແບບເພິ່ນຊ່ອຍເຮົາມາຫັ້ນນະ. ໂດຍ ຈົນຈັກຊິຂອບໃຈລາວແນວໃດ. ພີ່ນ້ອງເອີຍເນາະ ມັນຕ້ອງມີບຸນຕໍ່ກັນໄດ໋ ຄົນເຮົາເນາະ. ໂດຍ. ຖ້າບໍ່ມີບຸນຕໍ່ກັນນີ້ ໂອ້ ພີ່ນ້ອງເອີຍເນາະ ເບິ່ງກໍຄືເບິ່ງຊື່ໆ ແຕ່ເຂົາເຈົ້າກໍບໍ່ໄດ້ຊ່ອຍມາເນາະ. ໂດຍ. ຄືຂ້ອຍກັບທີມງານຄືກັນນີ້ ກັບເວລາມາຖ່າຍຄລິບນີ້ກໍເປັນບຸນພ່ວງກັນເນາະ. ໂດຍ. ຈະໄດ້ມາຖ່າຍກັນຫັ້ນນະ ພີ່ນ້ອງເອີຍເນາະ. ນ້ອງດອກແຄເພິ່ນເນາະ ແຕ່ກີ້ແຕ່ກ່ອນເພິ່ນກໍເນາະ ເຮັດວຽກຢູ່ເຊໂປນເນາະ. ໂດຍ. ຕອນຊຸມອ້າຍເຂົ້າມາ ເຈົ້າຢູ່ບ້ານບໍ່ຕອນນັ້ນ ຫຼືວ່າຍັງຢູ່ເຊໂປນພຸ້ນ? ຍັງຢູ່ເຊໂປນ ນ້ອງກັບເດືອນ 3 ເດ້ ນ້ອງມາແຕ່ເຊໂປນ ພໍດີທາງໄຮ່ເລີຍ. ຮອດຍາມທາງໄຮ່ນ້ອງກໍມາ. ໂອ້ ພີ່ນ້ອງເອີຍເນາະ ເອົ້າ ເປັນບຸນເປັນກຸສົນຂອງລາວຫັ້ນແຫຼະເນາະ ໄດ້ຫ້ອງນຸ່ງຫ້ອງນ້ຳ ໄດ້ແປງເຮືອນໃໝ່ເນາະ. ໂດຍ. ໄດ້ນ້ຳປະປາໃຊ້ ໂອ້ຍ ຈວດຈາດເລີຍບາດນີ້ ພີ່ນ້ອງເອີຍເນາະ. ໄຟອີກບາດນີ້ ໂອ້ ຄົບເລີຍເດ້ ນ້ຳໄຫຼໄຟສະຫວ່າງເນາະ. ໂດຍ. ພີ່ນ້ອງເອີຍເນາະ ທາງ FC ຫຼາຍຄົນເພິ່ນກໍໃຫ້ນ້ອງດອກແຄໄດ້ແດ່ວ່າຊັ້ນ ຕອນນີ້ເພິ່ນກໍໄດ້ແຫຼະ ຜູ້ໃຫຍ່ທາງບ່າວບຸນຄົງເພິ່ນເນາະ. ໂດຍ. ແຕ່ກີ້ແຕ່ກ່ອນກະເນາະ ທີມງານເນາະ ມາຖ່າຍນ້ອງໄຊ ລູກບ່າວບຸນຄົງຫັ້ນແຫຼະເນາະ ແຕ່ປິດແຕ່ບໍ່ເນາະ ຖ່າຍ ແລ້ວກະນ້ອງເພິ່ນກະໄດ້ເຮືອນໄດ້ຊານ ຜູ້ໃຫຍ່ຊ່ອຍແລ້ວເຮືອນແລ້ວຊານແຫຼະ ເພິ່ນກະເນາະ ຜັນໂຕມາເນາະ ມາຖ່າຍຄລິບຊ່ວຍເຫຼືອທາງບ່າວບຸນຄົງກໍໄດ້ ເພາະວ່າເພິ່ນອອກຈາກວຽກເກັບກູ້ໄດ້ເດ້ ເພິ່ນກໍມາເຮັດຢູທູບເນາະ ກໍເປັນສະພານບຸນໃຫ້ຜູ້ໃຫຍ່ຄືກັນນັ້ນແຫຼະ ພີ່ນ້ອງເອີຍເນາະ ທາງບ່າວບຸນຄົງກໍໄດ້ເນາະ ຜູ້ໃຫຍ່ເພິ່ນກໍເລີຍເນາະ ໃຫ້ບ່າວບຸນຄົງເປັນສະພານບຸນໃຫ້ ມາເຮັດຫ້ອງນຸ່ງຫ້ອງນ້ຳໃຫ້ນ້ອງດອກແຄເພິ່ນເນາະ ເພິ່ນກໍຄືຊິເບິ່ງຄລິບທຸກຄົນນັ້ນແຫຼະ ຜູ້ໃຫຍ່ເພິ່ນກໍໄດ້ເນາະ. ໂດຍ. ແຕ່ວ່າເພິ່ນເລືອກບ່າວບຸນຄົງເນາະ ດອກແຄເນາະ. ໂດຍ. ເປັນທາງໃຜກໍໂອເຄແຫຼະ ພີ່ນ້ອງ ດີໃຈນຳເນາະ. ໂດຍ. ອັນນັ້ນ ມື້ອື່ນບໍ່ນ້ອງເພິ່ນມາລົງມື? ແບບວ່າອ້າຍບຸນຄົງລາວຕ້ອງຖາມຊ່າງກ່ອນ ແບບວ່າລາວຄາວຽກຫຼືບໍ່ ຄັນລາວບໍ່ໄດ້ຄາວຽກກໍມື້ອື່ນຊິເລີ່ມເລີຍ. ໂດຍ ໂດຍ ເຂົາເຈົ້າປູກເຂົ້າຊ່ວງນີ້ເນາະ. ໂດຍ. ປູກເຂົ້າ ປູກເສຍຫຍ້າມັນ ພີ່ນ້ອງເນາະ ເພາະວ່າມັນເປັນລະດູຝົນແລ້ວເດ້ເນາະ. ໂດຍ. ຫຍ້ານີ້ເກີດຫຼາຍແລ້ວເນາະ ຄິດວ່າ ຈົນເຕັມໄຮ່ ເຕັມໄຮ່ແລ້ວເນາະ. ໂດຍ ຫຍ້າຍຸບຫຼາຍແຮງ. ມື້ກ່ອນກໍຕົກແຮງເນາະ ຝົນຢູ່ເຊໂປນເນາະ. ໂດຍ. ຕົກແບບ ປາໂທ້ ພີ່ນ້ອງເອີຍ ມັນເປັນຊ່ວງໜ້າຝົນເນາະ ຍຸງກໍຢາກຫຼາຍແດ່ເນາະ. ກາງຄືນເວລາເຮົາກິນເຂົ້າກິນຫຍັງ ຍຸງກໍຫຼາຍຢູ່ບໍ່ເນາະ? ບໍ່ ສອງສາມໂຕ ເວລາເຮົານອນຫຼາຍ. ເຈົ້າບໍ່ໄດ້ກາງມຸ້ງຕິ? ກາງ. ກາງແຫຼະ. ໂດຍ. ໄຂ້ເລືອດອອກແລ້ວບໍ່ກາງ. ບອກແຕ່ນ້ອງດອກແຄ ຊຸມເຮົາກໍບໍ່ໄດ້ກາງ ພີ່ນ້ອງເອີຍເນາະ ຢູ່ເຮືອນ ແບບນອນລຽນກັນ ແລ້ວກໍບໍ່ໄດ້ກາງມຸ້ງເລີຍເດ້. ໂດຍ. ມື້ເປີດພັດລົມຕົວດຽວຫາ ປາໂທ້ ກັດຂ້ອຍແບບອີ່ຫຼີຫຼໍ ຂ້ອຍຈົນນອນບໍ່ໄດ້. ໂດຍ. ຂ້ອຍນຸ່ງສົ້ງຂາສັ້ນເດ້ ມັນກັດແຂ້ງກັດຂາ ດຽວກໍຍຸບ ດຽວກໍຍຸບ ຕື່ນມາຍາມເຊົ້າແດງເບິດແຂ້ງຂາ. ໂອ້ ຍາມນີ້ອັນຕະລາຍ ເປັນຕາຢ້ານໄຂ້ເລືອດອອກ ຍຸງນະ ອີ່ຫຼີ. ໂດຍ. ອັນຍາມນີ້ມັນຫຼາຍຢູ່ແລ້ວນະ ເພາະວ່ານ້ຳເວລາຝົນຕົກແລ້ວກະໂປະກະປ໋ອງເດ້ ມັນຫົ້ງຢູ່ເດ້ ມັນກະໄຂ່ໃສ່ແລ້ວມັນກະຫຼາຍຢູ່ເນາະ. ໂດຍ. ຄືເຮືອນເຈົ້າຄືກັນແຫຼະ ມັນປ່າຈາກທຶບແດ່ນີ້ ທາງຫຼັງບ້ານເຈົ້ານີ້ ກາງຄືນມັນກະຢາກຫຼາຍແດ່ແຫຼະ ນັ່ງກິນເຂົ້າຢູ່ກະດຽດດາດດຽດດາດແຫຼະເຈົ້າເນາະ. ບໍ່ ເວລາເຮົາ ແບບເວລາກິນເຂົ້າມັນບໍ່ຫຼາຍ. ສອງສາມໂຕ. ແຕ່ວ່າເວລານອນຫຼາຍ. ບໍ່? ໂດຍ. ກາງມຸ້ງ ເອົ້າ ມັນກະບໍ່ກັດແຫຼະ. ກາງຄືນກະຢາກມືດໆແດ່ເນາະ. ໂດຍ. ມັນບໍ່ມີໄຟເດ້ພີ່ນ້ອງເອີຍ ດັບເບິດເລີຍແຖວນີ້ ແນມມາກໍບໍ່ເຫັນຮອດເຮືອນດອກແຄ. ດຽວນີ້ໃກ້ຈະສະຫວ່າງແລ້ວ. ໃກ້ຊິສະຫວ່າງແລ້ວ ໃກ້ຊິມີໄຟໃຊ້ແລ້ວເນາະ. ໂດຍ. ອັນໂຊລາເຊວເຈົ້າໄປວະ ປະໄວ້ໃສຊັ້ນເນາະ ໂຊລາເຊວ? ຢູ່ເທິງ ອ້າຍບຸນຄົງລາວຂຶ້ນເອົາໄວ້ໃຫ້ຢູ່ເທິງ. ເອີ ໄວ້ຢູ່ເທິງພຸ້ນບໍ່? ໂດຍ. ໂດຍໆ ພີ່ນ້ອງເອີຍເນາະ ຢູ່ດ້ານຫຼັງນະຍັງບໍ່ໄດ້ເຈາະເນາະ ອັນນີ້ເນາະ ຍັງບໍ່ໄດ້ຮື້ເອົາເນາະ. ປ່ອງຢ້ຽມ ປ່ອງຢ້ຽມນີ້ເນາະ ໜ້າຕ່າງນີ້ເນາະ. ໂດຍ ຍັງ ເພາະຍັງສ້າງຍັງບໍ່ທັນໃສ່ເດ້. ເອົາແມ່ຕູ້ ທາງແມ່ນ້ອງດອກແຄ ສະບາຍດີຕູ້. ເປັນໃດ ດີໃຈ? ເອີ ມາຫາແມ່ຕູ້ເພິ່ນກ່ອນເນາະ. ດີໃຈຄັກເນາະ. ໂດຍ. ໃຊ້ເປັນຢູ່ບໍ່ຫ້ອງນ້ຳນະ? ດອກແຄມາ ຮະ? ເປັນ ເປັນຢູ່ເນາະ. ໂດຍ. ເອີ ເປັນຢູ່ ເປັນຢູ່ເນາະ ແຕ່ວ່າຢ້ານໃຊ້ບໍ່ເປັນ ຢ້ານບໍ່ກ້າເຂົ້າ. ກ້າ ກ້າຢູ່ເນາະ. ໂດຍ. ຮອດມື້ມັນຕ້ອງກ້າໄດ໋ ມີຫ້ອງນ້ຳເນາະ ຜູ້ໃຫຍ່ເພິ່ນເຮັດໃຫ້. ຄະແນນວ່າເຮັດບໍ່ເຂົ້າ ເພິ່ນກໍຊິເຮັດໄວ້ໄປເພື່ອຫຍັງຫັ້ນນາ. ເຈົ້າຕ້ອງເຂົ້າແຫຼະ. ໂດຍ. ເວລາເຮົາແກ່ໂຕໄປ ເຮົາຍ່າງເມື່ອຍ ເຮົາກໍຍ່າງເຂົ້າເລີຍຫ້ອງນ້ຳເນາະ ຖ່າຍໜັກຖ່າຍເບົາກໍໄດ້. ແຕ່ກີ້ບໍ່ມີຫ້ອງນ້ຳລຳບາກແມ່ ຍາມຝົນຕົກ. ແມ່ນ ແມ່ນ 100% ຢູ່ແລ້ວ. ມີຫ້ອງນ້ຳໃຊ້ດີທີ່ສຸດແລ້ວເນາະ ເວລາອາບນ້ຳອາບໃນກໍອາບຢູ່ໃນຫ້ອງນ້ຳ. ໂອ້ຍ ມັນລົດສະດວກແທ້ໆ ບໍ່ຕ້ອງຢ້ານຄົນເຫັນ. ໂດຍ. ແມ່ນແລ້ວດອກແຄ. ໂດຍ. ເວລາກາງຄືນກໍງູແດ່ເນາະ. ແມ່ນ. ຍາມຝົນຕົກ ຍາມນີ້ແຮງຄັກແລ້ວ ງູອອກຫຼາຍ ງູອອກຫຼາຍ ງູໂຕລາຍໆລີໆເນາະ. ໂດຍ. ຄົບຄົນ ໂອ້ຍ ເສຍຊີວິດຍ້ອນ ພີ່ນ້ອງເອີຍເນາະ. ເອົາ ນ້ອງຕອນນັ້ນໄປຖ່າຍກາງຄືນ ຍາມຝົນຕົກເລີຍ. ທີ່ເຈົ້າເວົ້າໄວ້ຕອນນັ້ນເນາະ. ໂດຍ. ແຕ່ວ່າເຈົ້າເຈີງູເນາະ. ໂດຍ. ຊ່ວງນີ້ກໍອົດເອົາກ່ອນແຫຼະເນາະ ອົດເອົາກ່ອນ ຈັກໜ້ອຍກໍໄດ້ໃຊ້ຫ້ອງນ້ຳຫ້ອງໃນແລ້ວຕູ້ເນາະ. ໂດຍ. ພາກັນກິນເຂົ້າແລງກັບຫຍັງ ນ້ອງດອກແຄ? ກິນກັບອົ່ວ. ຮະ? ອົ່ວ ອົ່ວ ອົ່ວ. ໂດຍ. ອົ່ວໝູບໍ່? ໂດຍ. ໂດຍໆ ພີ່ນ້ອງ ມາແຕ່ໃສ? ໄດ້ມາແຕ່ໃສ? ດຽວນີ້ບໍ່? ອົ່ວໝູໄດ້ມາແຕ່ໃສ? ມາແຕ່ບ້ານສາງ. ຊື້ມາບໍ່? ໂດຍ. ເອີ ແຊບຢູ່ໄດ໋ ຂົ້ວເນາະ ຂົ້ວໃສ່ໃບຜັກບົວ ໂອ້ ຄັກ. ເຄີຍບໍ່? ເຄີຍຂົ້ວຢູ່ບໍ່ໃສ່ໃບຜັກບົວ? ປີ້ງເອົາເນາະ. ໂດຍ. ເນາະ ແມ່ຕູ້ລາວດີໃຈຫຼາຍແລ້ວວ່າເນາະ. ໂດຍ. ຊິໄດ້ໃສ່ຫ້ອງນ້ຳແລ້ວເນາະ. ໂດຍ. ອັນນີ້ກໍແມ່ບຸນແລ້ວລູກເອີຍ. ເຈົ້າໄດ້ຈັບຢູ່ບໍ່ເງິນ 50 ປາຍລ້ານນະ? ໄດ້ຈັບ. ໄດ້ຈັບເນາະ. ໂດຍ. ເຮົາກະເນາະ ຕັ້ງແຕ່ເກີດມາກໍ 50 ປາຍລ້ານນີ້ ຈັບຍາກແຫຼະພີ່ນ້ອງເອີຍເນາະ ມື້ດຽວເນາະ. ເຄີຍເຫັນເດີ ບໍ່ເຄີຍເຫັນເລີຍແຫຼະພີ່ນ້ອງເອີຍເນາະ. ໄດ້ຈັບຢູ່ນຳ 10 ລ້ານ ຫຼືວ່າ 5-6 ລ້ານແບບນີ້ນະ ກໍບໍ່ໄດ້ຫຼາຍດອກພີ່ນ້ອງເອີຍເນາະ. ອັນນີ້ 50 ລ້ານມາບາດດຽວເລີຍເນາະ. ໂດຍ. ໂທ້ ພີ່ນ້ອງເອີຍ ແຕ່ກີ້ນີ້ໄດ້ຈັບແມ່ ແສນໜຶ່ງ 2 ແສນ ຊ່ຳນັ້ນ. ເຮົາເຫັນແລ້ວກໍ ໂອ້ຍເນາະ ດີໃຈແທນນ້ອງເພິ່ນເນາະ. ເອົາ ກໍຖືວ່າເປັນບຸນຂອງນ້ອງດອກແຄກັບແມ່ເນາະ ໂດຍ ຕູ້ເນາະ. ດີໃຈ. ເອົາເນາະ ດຽວຈັ່ງມາອັບເດດໃຫ້ເບິ່ງນຳກັນອີກ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະ ຫ້ອງນ້ຳນ້ອງດອກແຄເພິ່ນເນາະ ທາງຜູ້ໃຫຍ່ເພິ່ນເນາະ ທາງຜູ້ໃຫຍ່ໃຈດີເນາະ ເຮັດໃຫ້ເນາະ ພໍ່ແມ່ພີ່ນ້ອງເອີຍເນາະ. ບ່າວບຸນເປັນສະພານບຸນໃຫ້ເພິ່ນເນາະ. ໂດຍ. ອ່ະ ດຽວໃຫ້ນ້ອງດອກແຄເພິ່ນໄປອຸ່ນເຂົ້າກິນກ່ອນເນາະ ຕູ້ເນາະ. ໂດຍ. ຍິ້ມເບິດມື້ເລີຍບັດນີ້ເນາະ. ຍິ້ມເບິດມື້ ບໍ່ຫຼາຍ ເປັນຫຍັງຍິ້ມ ມັກຍິ້ມມື້ນີ້ ເປັນຫຍັງຍິ້ມຕະຫຼອດ. ກໍດີໃຈ ຈາກທີ່ເພິ່ນຍິ້ມ ຄົນຍິ້ມດຸຢູ່ແລ້ວຫັ້ນນະພີ່ນ້ອງ ແຮງຍິ້ມຄັກພີ່ນ້ອງເອີຍເນາະ. ດີແລ້ວເຮົາຍິ້ມໄວ້ເນາະ ມີຫຍັງກະຍິ້ມເຂົ້າໄວ້ ເຂົາເຈົ້າວ່າເນາະ. ເຮັດໜ້າບູດຫຼາຍມັນກະເຖົ້າໄວ. ໂດຍ. ແມ່ນບໍ່ຕູ້? ໂດຍ. ໂອເຄ ໂອເຄ ເວົ້ານົວຫົວມ່ວນເນາະ ພໍ່ແມ່ພີ່ນ້ອງເນາະ. ເອົາ ອ້າຍໄປປະເດີ ດອກແຄເດີ. ໂດຍ ສະບາຍດີເດີ ແລ້ວກໍຂອບໃຈຫຼາຍໆເດີ ທີ່ຕິດຕາມນ້ອງຕະຫຼອດ ແລ້ວກໍຊັບພອດນ້ອງໃຫ້ຄວາມຝັນສຳເລັດ. ຂອບໃຈຫຼາຍໆ ຂໍໃຫ້ອ້າຍຢູ່ດີມີແຮງເດີ ຂໍໃຫ້ຄອບຄົວຂອງອ້າຍກໍເຊັ່ນກັນ ຢູ່ດີມີແຮງທຸກຄົນເດີ. ຜູ້ໃຫຍ່ນຳເດີ. ໂດຍ ຂໍໃຫ້ຜູ້ໃຫຍ່ຮັກແພງ ແລ້ວກະເບິ່ງຊ່ອງ ບ່າວນ້ອຍຫຼາຍໆເດີ ອາຈານເດີ. ໂອເຄ ໂອເຄ ໂດຍ ຂອບຄຸນຜູ້ໃຫຍ່ເພິ່ນຫຼາຍໆເດີ ທີ່ຊົດຊ່ວຍນ້ອງດອກແຄເພິ່ນມາເນາະ. ຄັນວ່າໄດ້ເບິ່ງຄລິບເຮົາແລ້ວກະເນາະ ເພິ່ນຄືຊິເບິ່ງທຸກຄົນນັ້ນແຫຼະເນາະ ພໍ່ແມ່ພີ່ນ້ອງເອີຍເນາະ. ໄປຕູ້ ໄປປະແລ້ວເດີ. ໂດຍ ໂດຍ ຢູ່ດີມີແຮງເນາະ. ໂດຍ ຊິໄດ້ນອນບໍ່ຮ້ອນແຫຼະເນາະ. ເຮົາມີໄຟແລ້ວ ເຮົາຊື້ພັດລົມມາເນາະ. ໂດຍ 200,000 ກີບ. ໂດຍ ພັດລົມນະ ບໍ່ແພງດອກເນາະ. ແລ້ວກະຕູ້ເຢັນ ນ້ຳເຢັນ ຕູ້ເຢັນ ແມ່ນ 4,200,000 ຄືຂອງນ້ອງແຕງຈິງນະເດີ. ໂອເຄ ໂອເຄ ໄປພີ່ນ້ອງເນາະ. ໂດຍ ຢູ່ດີເບິດສຸຜູ້ສຸຄົນເດີ ພີ່ນ້ອງເດີເນາະ. ພົບພໍ້ກັນຄລິບໜ້າ ຄລິບໜ້າເນາະ. ສຳລັບຄລິບນີ້ເນາະ ເຮົາກະຂໍໂຕລ່ຳລາແລ້ວພີ່ນ້ອງ. ພົບພໍ້ກັນໃໝ່ ສະບາຍດີເດີ.